ບັນຍາກາດການທ່ອງທ່ຽວຢູ່ທາງເມືອງວັງວຽງ ແຂວງວຽງຈັນ, ໂດຍສະເພາະໄດ້ມີນັກທ່ອງທ່ຽວຈຳນວນຫຼວງຫຼາຍ ພາກັນໄປທ່ຽວຖ້ຳລົມເມືອງວັງວຽງ ແຂວງວຽງຈັນຢ່າງຄຶກຄື້ນ, ເຮັດໃຫ້ບັນຍາກາດມີຄວາມຟົດຟື້ນມ່ວນຊື່ນຕະຫຼອດທັງວັນ. ໄປຕິດຕາມພ້ອມກັນ. ທ່ານຜູ້ຊົມ ແລະ ຈຸດທີ່ຂ້າພະເຈົ້າຢືນຢູ່ທີ່ນີ້ກໍເປັນອີກໜຶ່ງຈຸດແລນມາກຂອງເມືອງວັງວຽງ, ເຊິ່ງຖ້າຫາກວ່ານັກທ່ອງທ່ຽວຈາກທັງພາຍໃນ ຫຼືວ່າຕ່າງປະເທດໄດ້ເດີນທາງມາທີ່ເມືອງວັງວຽງ ຕ້ອງມາທີ່ນີ້ກັນແນ່ນອນ, ນັ້ນກໍຄືຖ້ຳລົມເມືອງວັງວຽງນັ້ນເອງ. ແລະ ມື້ນີ້ຂ້າພະເຈົ້າຈະນຳທ່ານຜູ້ຊົມໄປຕິດຕາມບັນຍາກາດຂອງສະຖານທີ່ທ່ອງທ່ຽວແຫ່ງນີ້ພ້ອມກັນ. ໄປຕິດຕາມພ້ອມກັນເລີຍ. ເມື່ອເວົ້າເຖິງເມືອງວັງວຽງ, ເມືອງທ່ອງທ່ຽວຍອດນິຍົມຂອງລາວເຮົາ, ກໍຕ້ອງຄິດເຖິງຖ້ຳລົມແຫ່ງນີ້ທີ່ມີບັນຍາກາດຄຶກຄື້ນມ່ວນຊື່ນ, ເຕັມໄປດ້ວຍແຂກຄົນທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ, ມາພົບປະສັງສັນກັບເພື່ອນມິດສະຫາຍ. ຫຼາຍຄອບຄົວກໍພາລູກຫຼານມາອາບນ້ຳລອຍນ້ຳຊອງຢ່າງເຢັນກາຍສະບາຍໃຈ ທ່າມກາງທຳມະຊາດອັນສວຍສົດງົດງາມຂອງເມືອງວັງວຽງ ທີ່ມີພູຜາອ້ອມຮອບຢ່າງຂຽວງາມ, ສົມກັບເປັນຈຸດໝາຍປາຍທາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຫຼົງໄຫຼໃນມົນສະເໜ່ຂອງເມືອງວັງວຽງ. ຖ້ຳລົມແຫ່ງນີ້ມີບັນຍາກາດທີ່ຟົດຟື້ນຕະຫຼອດທັງວັນ ແລະ ກາຍເປັນຈຸດໂດດເດັ່ນອີກແຫ່ງໜຶ່ງຂອງເມືອງວັງວຽງ ທີ່ສາມາດດຶງດູດແຂກຄົນເຂົ້າມາທ່ຽວຊົມເປັນຈຳນວນຫຼາຍ, ບວກກັບສຽງເພງ, ສຽງດົນຕີທີ່ຟົດຟື້ນມ່ວນຊື່ນ, ຍິ່ງເຮັດໃຫ້ເພີ່ມສີສັນແກ່ການທ່ອງທ່ຽວເປັນຢ່າງດີ. ໂດຍສະເພາະແມ່ນນັກທ່ອງທ່ຽວທີ່ມາແບບເປັນກຸ່ມໝູ່ເພື່ອນ ແມ່ນຄຶກຄື້ນຫຼາຍ ແລະ ໄດ້ບັນຍາກາດດີທີ່ຈະສັງສັນມ່ວນຊື່ນ ແລະ ພົບປະເຊິ່ງກັນແລະກັນ. ນອກນີ້ທ່ານຍັງສາມາດເຫັນການລ່ອງເຮືອຂອງນັກທ່ອງທ່ຽວຕ່າງປະເທດຈຳນວນຫຼາຍ ທີ່ຜ່ານແຫຼ່ງທ່ອງທ່ຽວຖ້ຳລົມອີກດ້ວຍ. ສິ່ງທີ່ຂາດບໍ່ໄດ້ກໍແມ່ນການຖ່າຍຮູບກັບຂົວໄມ້ທີ່ເປັນເອກະລັກຂອງຖ້ຳລົມ, ເຊິ່ງສວຍງາມຫຼາຍ. ສຳລັບໃນປີ 2025 ຜ່ານມາ, ໄດ້ມີນັກທ່ອງທ່ຽວສາກົນເຂົ້າມາທ່ຽວໃນປະເທດລາວເຮົາຈຳນວນ 4,500,000 ເທື່ອຄົນ, ເພີ່ມຂຶ້ນ 11%. ໃນນັ້ນອັນດັບທີ 1 ແມ່ນນັກທ່ອງທ່ຽວຈາກປະເທດໄທ ມີຈຳນວນ 1,400,000 ຄົນ, ອັນດັບທີ 2 ແມ່ນນັກທ່ອງທ່ຽວຈາກປະເທດຈີນ ມີຈຳນວນ 1,100,000 ກວ່າຄົນ, ອັນດັບທີ 3 ແມ່ນນັກທ່ອງທ່ຽວຈາກປະເທດຫວຽດນາມ ມີທັງໝົດ 1 ລ້ານກວ່າຄົນ, ອັນດັບທີ 4 ແມ່ນປະເທດເກົາຫຼີ ມີ 100,000 ກວ່າຄົນ ແລະ ອັນດັບທີ 5 ແມ່ນນັກທ່ອງທ່ຽວຈາກປະເທດຣັດເຊຍ ມີທັງໝົດ 73,000 ກວ່າຄົນ.